ສະບາຍດີ ສະບາຍດີ ເອັຟຊີ ພີ່ນ້ອງໝົດສູ່ຜູ້ສູ່ຄົນ. ອ້າຍທິດຫັນສາມາແລ້ວເດີ ອ້າຍທິດຫັນສາ. ມື້ນີ້ຈະພາພໍ່ແມ່ພີ່ນ້ອງມາເລາະທ່ຽວຊົມເບິ່ງຕະຫຼາດບ້ານໜອງຂຽວ ເມືອງງອຍເນາະ ແຂວງຫຼວງພະບາງເດີ. ມື້ນີ້ອ້າຍທິດຈະພາພໍ່ແມ່ພີ່ນ້ອງບິນໂດຣນເບິ່ງມຸມສູງຂອງຕະຫຼາດບ້ານໜອງຂຽວເນາະ. ມື້ນີ້ຈະເປັນຕະຫຼາດວັນເສົາເດີ ເພາະວ່າທຸກໆອາທິດມີວັນເສົາມື້ດຽວເນາະ ເພິ່ນເລາະຕະຫຼາດ ລົງຕະຫຼາດ. ອັນນີ້ແມ່ນພາບທີ່ມຸມສູງຂອງໂດຣນຂອງພວກເຮົາກຳລັງບິນຂຶ້ນສຳຫຼວດເນາະ ຕະຫຼາດໜອງຂຽວ. ເປັນອັນໃດນັ້ນກໍຄ່ອຍໄປເບິ່ງຕິດຕາມຮັບຊົມນຳກັນເລີຍເດີພີ່ນ້ອງເດີ. ຢ່າຟ້າວເບື່ອເດີ. ເຮົາບິນເອົາມຸມສູງໄດ້ແລ້ວ ເຮົາເບິ່ງມຸມສູງໝົດທຸກບ່ອນທຸກທີ່ແລ້ວ ບາດນັ້ນເຮົາກໍຈັ່ງລົງໄປເລາະເບິ່ງຕະຫຼາດຂ້າງລຸ່ມເນາະ. ຫຼັງຈາກບິນສຳຫຼວດຂ້າງບົນແລ້ວ ເຮົາກໍມາເບິ່ງຂ້າງລຸ່ມ. ຕອນນີ້ກໍພາພໍ່ແມ່ພີ່ນ້ອງໄປເບິ່ງຂ້າງບົນກ່ອນເນາະ ໄປຕິດຕາມຮັບຊົມວ່າຕະຫຼາດໃໝ່ໜອງຂຽວເປັນແນວໃດເນາະ. ເຮົາເຄີຍຂຶ້ນໄປເບິ່ງມຸມສູງເນາະ. ດຽວນີ້ໂດຣນຂອງພວກເຮົາກຳລັງບິນຂຶ້ນເບິ່ງມຸມສູງຂອງທິວທັດທຳມະຊາດຂອງຕະຫຼາດໜອງຂຽວນີ້ແຫຼະ. ເຮົາຈະບິນອ້ອມຮອບໄປເບິ່ງນຳກັນເລີຍເນາະ. ຕະຫຼາດມື້ວັນເສົາເປັນຕະຫຼາດໃຫຍ່ເດ້. ພໍ່ແມ່ພີ່ນ້ອງຈາກຊຸມຊົນຕ່າງໆເນາະ ເພິ່ນນຳເຄື່ອງຂອງເຂົ້າມາຂາຍໃນຕະຫຼາດມື້ວັນເສົາ. ບໍ່ເປັນວ່າມາແຕ່ທາງເຮືອ ທາງນ້ຳ ທາງບົກ ທາງຫຍັງກໍແລ້ວແຕ່ເນາະ ເພິ່ນຈະເອົາເຄື່ອງຂອງ ເປັນຂອງປ່າຂອງດົງ ເປັນເຄື່ອງຄົບເຄື່ອງກິນ ເປັນເຄື່ອງໃຊ້ເຄື່ອງສອຍ ແມ່ນຫຍັງ ເພິ່ນກໍມາລອງຕະຫຼາດໜອງຂຽວນີ້ເນາະ ທຸກໆວັນເສົາຂອງອາທິດ. ມື້ນີ້ໄດ້ມີໂອກາດໄດ້ເອົາໂດຣນບິນເນາະ ແຕ່ວ່າຂອບໃຈ ຂອບໃຈເດີ ຂອບໃຈນຳອາຈານບຸນມາເພິ່ນເນາະ ເພິ່ນເອົາໂດຣນມາບິນສຳຫຼວດເບິ່ງຕະຫຼາດໜອງຂຽວເນາະ. ອາຈານບຸນມາ ບີເອັມ ເດີ ຂອບອົກຂອບໃຈຫຼາຍໆເດີ. ຫຼັງຈາກເຮົາບິນເບິ່ງສຳຫຼວດໄປໝົດທຸກບ່ອນທຸກທີ່ແລ້ວ ບັດນີ້ເຮົາກໍຍັງໄປເກັບພາບຂ້າງຫຼັງໃຫ້ເອັຟຊີໄດ້ຮັບເບິ່ງຮັບຊົມນຳກັນເນາະ. ໄປໆໆ ເບິ່ງນຳກັນ. ອັນນີ້ໂດຣນກຳລັງບິນ. ອັນນີ້ເປັນມຸມມອງບາງພາກບາງສ່ວນຂອງຕະຫຼາດໜອງຂຽວເນາະ ມີທາງເຂົ້າຫຼາຍເສັ້ນທາງ. ບາງຄົນກໍອາດຈະຮູ້ແລ້ວເນາະ ບາງຄົນກໍຍັງອາດຈະບໍ່ຮູ້ເທື່ອເນາະ ພວກທີ່ມາແຕ່ຕ່າງຖິ່ນຕ່າງແຂວງຕ່າງບ້ານຕ່າງເມືອງເນາະ. ເບິ່ງຄລິບຂອງອ້າຍທິດນີ້ໄວ້ເດີ ອ້າຍທິດຫັນສາ Channel ເດີ. ຈະຄອຍແນະນຳການໄປການມາເນາະ. ອັນນີ້ມັນທາງເຂົ້າທາງອີກເບື້ອງໜຶ່ງເນາະ ໂດຣນຂອງພວກເຮົາກຳລັງບິນສຳຫຼວດໄປແຕ່ລະມຸມ ແຕ່ລະຊອກ ແຕ່ລະແຈຂອງຕະຫຼາດໜອງຂຽວເນາະ. ດຽວນີ້ໂດຣນເຮົາກຳລັງຈະອຽວເຂົ້າມາໃນຕະຫຼາດແລ້ວເນາະ. ນີ້ ມື້ນີ້ອາກາດແບບວ່າຢາກມົວໆເນາະ ເພິ່ນຈູດໄຮ່ຈູດສວນຫຼາຍແລ້ວ ອາກາດຢາກມົວໆແດ່ ບໍ່ຄ່ອຍຈະແຈ້ງປານໃດ. ອັນນີ້ຈະເປັນມຸມສູງ ອັນຕຶກສີຂາວສອງຊັ້ນສາມຊັ້ນນີ້ແມ່ນຕະຫຼາດແບບເປັນຕະຫຼາດແດ່ ແລ້ວກໍເປັນແບບຫ້ອງພັກແດ່ເດີ. ເພິ່ນກຳລັງອັບເດດໃໝ່ ເພິ່ນກຳລັງແປງໃໝ່ ໃກ້ໆຈະສຳເລັດລະ. ມີທັງຫ້ອງໃຫ້ເຊົ່າ ມີທັງຫ້ອງນອນ ມີທັງຫ້ອງຂາຍເຄື່ອງຕ່າງໆນານາ. ແຕ່ວ່າແຄມຕະຫຼາດເບື້ອງໂຕໜອງຂຽວນີ້ແມ່ນເປັນຕະຫຼາດຕັ້ງແຕ່ເຊົ້າຈຳແລງເລີຍເນາະ. ບ່ອນຫຼັງຄາສີສົ້ມນີ້ ກອງຫຼັງຄາສີສົ້ມ ເພິ່ນຂາຍເຄື່ອງຕັ້ງແຕ່ເຊົ້າຈຳແລງເລີຍ. ອັນສະເພາະເດີ່ນຂ້າງໆນີ້ຈະມີແຕ່ມື້ວັນເສົາເພິ່ນລົງຕະຫຼາດເນາະ. ນີ້ ອັນນີ້ເປັນມຸມສູງຂອງຕະຫຼາດໃໝ່ໜອງຂຽວເນາະ ຕຶກໃຫຍ່ໆເນາະ. ເສຍດາຍແຕ່ອາກາດບໍ່ແຈ້ງປານໃດ ອາກາດມົວແບບມີຄວັນໄຟຫຼາຍ. ຍັງບໍ່ສຳເລັດ 100% ເທື່ອເນາະ ຕະຫຼາດໜອງຂຽວ ຕະຫຼາດໃໝ່ ກະປະມານປີໜຶ່ງພຸ້ນແຫຼະຈະສຳເລັດ. ມີຄົນຫຼາຍໆເນາະ. ຖ້າບິນໂດຣນລຽບຮ້ອຍໝົດແລ້ວ ບາດນັ້ນເຮົາກໍຈະລົງໄປຊັ້ນລ່າງ ໄປເກັບພາບຢູ່ຂ້າງລ່າງໃຫ້ເອັຟຊີ ພໍ່ແມ່ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ. ຜູ້ໃດໄດ້ເຂົ້າມາເບິ່ງຄລິບອ້າຍທິດແລ້ວ ມາເບິ່ງຊ່ອງອ້າຍທິດແລ້ວ ກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ອ້າຍທິດເດີ. ເພື່ອເປັນກຳລັງໃຈໃນເຮັດຄລິບໃນຕອນຕໍ່ໄປເນາະ. ບາງມື້ອາທິດກໍລົງຄລິບກິນເນາະ ທັງກິນທັງທ່ຽວທັງເກັບພາບແບບນີ້ໃຫ້ FC ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນເນາະ. ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດນັ້ນກໍຢ່າເນາະ. ຢ່າລືມ ຖ້າເຫັນຄລິບອ້າຍທິດຫັນສາແລ້ວກໍຢ່າລືມກົດຕິດຕາມໃຫ້ອ້າຍທິດເດີ. ຖ້າມີຫຍັງຜິດພາດປະການໃດກໍຂຽນມາທາງຄອມເມັນທາງຢູທູບນີ້ເດີ. ຕິຊົມມາໄດ້ ຮັບໄດ້ທຸກສະຖານະການ. ພະຍາຍາມເກັບພາບງາມໆໃຫ້ FC ຢູ່ຕ່າງແດນ ຫຼືວ່າຢູ່ພາຍໃນປະເທດໄດ້ຮັບເບິ່ງຮັບຊົມເນາະ. ຖ້າຜິດພາດປະການໃດຂໍໂທດຂໍອະໄພເດີ. ມືໃໝ່ຫັດຫຼິ້ນເນາະ ບໍ່ແມ່ນມືໂປຣເຟສຊັນນໍ ບໍ່ແມ່ນມືຂອງແທ້ເທື່ອເນາະ. ພໍພຽງເປັນມືສະໝັກຫຼິ້ນ ເປັນອາຊີບເສີມ ຮັກມັກໃນດ້ານນີ້ເນາະ ຮັກມັກໃນດ້ານການເຮັດຄລິບ ກໍເລີຍວ່າພະຍາຍາມເຮັດໄປແບບນີ້ແຫຼະ. ບໍ່ຮູ້ວ່າມັນຈະສຳເລັດ ບໍ່ປະສົບຜົນສຳເລັດກໍຢ່າລະ ເຮັດໄປເພື່ອຄວາມມ່ວນຊື່ນບັນເທີງຂອງພວກເຮົາ. ໃຈເຮົາມັກແລ້ວເຮົາກໍເຮັດໄປເລີຍ. ອັນນີ້ຈະ ໂຕນັ້ນ ຜາໂຕນັ້ນຈະເປັນຜາຊ້າງເດີ ໂຕນັ້ນເດີ. ຕອນໜ້າໂຮງໝໍເມືອງງອຍ ໂຮງໝໍຊຸມຊົນເມືອງງອຍພຸ້ນແຫຼະ ໂຕນັ້ນນະ ຜາຊ້າງ. ອັນນີ້ກໍໂດຣນກຳລັງບິນເຂົ້າມາ. ພູຜາປ່າໄມ້ກໍງາມຢູ່ ແຕ່ຫາກວ່າມີນ້ຳໝອກ ບໍ່ແມ່ນ ມີຄວັນໄຟຫຼາຍໂພດ ບໍ່ແຈ້ງ. ຕະຫຼາດໃໝ່ໜອງຂຽວນີ້ຍາວເຄິ່ງໜຶ່ງເລີຍເນາະ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ. ໂດຣນຂອງເຮົາກໍບິນຊ້າໆ. ໄປໆໆໆ ຕິດຕາມຮັບຊົມກັນເລີຍ. ອັນນີ້ຈະບິນອ້ອມມານອກບ້ານໜອງຂຽວໜ້ອຍໜຶ່ງເນາະ ອ້ອມມາທາງແຄມນ້ຳອູ. ຕໍ່ໜ້າຜາຊ້າງ ເຫັນບໍ່ ນ້ຳອູສີຂຽວ. ພຸ້ນ ນ້ຳອູໃສງາມ. ອັນນັ້ນແຄມນ້ຳອູທາງແຖວອັນໂຮງໝໍເນາະ ແຖວໜ້າຣີສອດຜາຊ້າງ ຣີສອດມັນດາລາອູ. ແຖວໆນີ້ແຫຼະ. ນ້ຳອູງາມໆ. ນີ້ເປັນຫ້າງບ້ານໜອງຂຽວເນາະ. ບິນມາຮອດຫ້າງບ້ານພີ້ແລ້ວບັດນີ້ນະ. ເສັ້ນທາງໄປຫຼວງພະບາງເດີ. ບິນກັບຄືນມາ. ໂອເຄ ໂອເຄ ໄປ ໄປ ໄປ. ເອົາ ເຮົາໄປ ບັດນີ້ເຮົາໄປເບິ່ງ ອັນນີ້ມຸມທາງແຄມທາງທາງຫຼວງເນາະ ອັນນີ້ນະ. ມຸມແຄມທາງຫຼວງພີ້ແຫຼະ ອັນນີ້ນະ. ໄປ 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 ເຮົາໄປເບິ່ງອັນນ່າ ເກັບພາບຂ້າງລ່າງເນາະ ບັດນີ້ເນາະ. ໂອເຄເດີ ພໍ່ແມ່ພີ່ນ້ອງ FC ເດີ ໄປເບິ່ງຂ້າງລ່າງນຳກັນເດີ. ເອົາ ອາຈານບຸນມານຳຫຼັງມານີ້ ອາຈານບຸນມາ. ເຂົ້າຫອມນີ້. ຂາຍຊີ້ນ ຊີ້ນໝູ. ເນື້ອກ້ວຍ. ມີອາຫານການກິນເຍອະແຍະມາກມາຍ. ມື້ນີ້ຕະຫຼາດວັນເສົາພິເສດເດ້ມື້ນີ້. ເນື້ອຄົນ ໄສ້ຖົ່ວເຫຼືອງ ໝາກກໍ ໃຫ້ຄົນລາລາເດ້. ອາຫານຕອນເຊົ້າ ອາຫານເຊົ້າ ຕະຫຼາດເຊົ້າເດີ. ສະບາຍດີຫົວໜ້າ. ໂອ້ ກຸ້ງລຸງນ້ອຍ. ໂອ້ ຊື້ກຸ້ງໄປກິນບໍ່? ເອົາແມ່. ເທົ່າໃດ? ໄມ້ເທົ່າໃດ? ໄມ້ 40 ນະ. ຈ້ະ. ປາ ເງິນພໍຢູ່ບໍ່ເນາະ? ເອີ ກຸ້ງໄຂ່ເດ້. ຢາກກຸ້ງໄຂ່ ປາ ພີ່ນ້ອງເອີຍ ກຸ້ງເມືອງນ້ອຍ. ອ້າວ ແມ່ນແທ້ວ່າ ກຸ້ງເມືອງນ້ອຍແທ້ວ່າ. ກຸ້ງທະເລ ກຸ້ງນ້ອຍຍັງບໍ່ ກຸ້ງທະເລນະ ກັກເຈັດເຈັດເຈັດແປດ. ໂອ້ ກຸ້ງເດີນີ້ເດີ. ມັນຍັງເອີ້ມມາ ແມ່ ອັນນີ້ກໍປາ. ກິນບໍ່ພີ່ນ້ອງ? ເກືອບປາ. ເອົາຕົວນີ້ເອົາ ເທົ່າໃດ? ອັນນີ້ 65. ປາໂທ້ 65. ເງິນບໍ່ພໍ ເງິນບໍ່ພໍ. ເອີ ບໍ່ພໍກໍຍັງໃຫ້ກໍໄດ້. ເງິນບໍ່ພໍແທ້. 65 ພັນ. ເຈົ້າ. ເອົາ ຂອບໃຈ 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 ຂອບໃຈເດີ. ແລະ ອາຫານເຊົ້າຂອງເຮົາມື້ນີ້ໄດ້ເກືອບປາ. ຂອງຫວານ. ຂອງຫວານເດີ. ມັນບໍ່ເປັນ. ນີ້ລາບປາຕອງ ຂາຍແນວໃດ? ອ້າວ ຊິໄປທາງໃດນີ້? ມາ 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 ປາໂທ້ ອັນນີ້ປາຊອງໄດ້ເນາະ ປາທູ. ປາຫົກ ປາຫົກ ຍັງວ່າແລ້ວເດ້. ໃຫ້ເຂົ້າຕົ້ມ ເຂົ້າຕົ້ມຕະຫຼາດເຊົ້າໜອງຂຽວ. ສະບາຍດີ. ໂອ້ ສະບາຍດີ ສະບາຍດີ. ດຽວເຮົາຈະຍ່າງເລາະໄປທາງນັ້ນ. ພຸ້ນ ອ້າວ ສອງແມ່ລູກນີ້ຊື້ມາຫຍັງ ສອງແມ່ລູກ? ເພິ່ນອັບເດດມາໄດ້ ຕະຫຼາດນີ້ໝໍຊິແລ້ວ ກໍໄດ້ເດືອນປາຍແລ້ວ ບໍ່ໄດ້ລົງຂາຍ. ໄປຍ່າງເໜືອພຸ້ນແຫຼະ. ເຮົາຍ່າງມາເລາະໄປທາງເໜືອ. ຢາສູບເດີ ຢາສູບເຫຼົ້າ. ນີ້ຢາຕົວຕັ້ງຕົ້ນຂຶ້ນເດີ. ເຈ້ຜູ້ງາມ ຖ່າຍເຈ້ຜູ້ງາມ. ເອົາເດຍ ຍິ້ມຢ່າງດຽວ ເອົາລ້ຽວມາໃສ່ກ້ອງໄປໄດ້ໄໝ? ບໍ່ໄດ້ລ້າງໜ້າມາໃໝ່. ໂອ້ ເຂົ້າຫຼາມ. ໂອ້ ບໍ່ມີໃຜຂາຍປາລະ. ໂອ້ ຢູ່ຫັ້ນ ເອີຍ ບາດນີ້ ປາ ເບິ່ງປາ ເບິ່ງປາ ເບິ່ງປາ. ເບິ່ງປາ ເບິ່ງປາ ປາດໂທ້ ພີ່ນ້ອງເອີຍ ພຸ້ນ. ຂາຍໂລເທົ່າໃດປານີ້? ໂລລະແສນ. ປາ ມີປາໂຈກ ປາປາກ ປາເປຍ ປາໄນເດີ ປາ ໂຕໃຫຍ່. ໂອ້ ອັນນີ້ນົກຂົວເດີ ອັນນີ້ແມ່ນນົກຂົວເນາະ. ພີ່ນ້ອງເອີຍ ສັດປ່າ. ອັນນີ້ຂາຍໂຕເທົ່າໃດ? 280,000 ເປັນໂຕເລີຍ. ອັນນີ້ໄກ່ປ່າ. ໂອ້ ປາຕອງ ສຸດຍອດ ສຸດຍອດ ສຸດຍອດ. ຕະຫຼາດປາ. ອັນນີ້ກໍປາ ອັນນີ້ກໍໂລລະແສນ. ໂອ້ ບັກຫຼາຍປາ ພີ່ນ້ອງເອີຍ. ນີ້ນ້ຳເຜິ້ງເດີ ນີ້ນ້ຳເຜິ້ງ. ເອົ້າ ປາແຫ້ງຂາຍມັດເທົ່າໃດ? ມັດ 50. ເວດມາກ ອີສະມາ ອີເວດອັນສະມາ ແທນນັກຂ່າວຫວາ? ແທນນ້ອງຂຽວ ນັກຂ່າວ ນັກຂ່າວແທນນ້ອງຂຽວ. ໂອເຄ FC ພີ່ນ້ອງ ບາຍບາຍ ເທົ່ານີ້ກ່ອນເດີ. ຕະຫຼາດວັນເສົາ ມື້ນີ້ວັນທີ 29 ເນາະ. ບາຍບາຍ ເຈີກັນໃນຄລິບໜ້າເດີ.